ອົາມາເຮັດມາສ້າງເພື່ອຊິໄດ້ເຮືອນຫຼັງໜຶ່ງເນາະ ບາ ພີ່ນ້ອງເອີຍ ເຄື່ອງຈັກເກົ່າແກ່. ໝູ່ບ້ານຟາກພຸ້ນໄປກໍຈະເປັນໄຮ່ເປັນນາ ແລ້ວກໍມຸງຫຍ້າ ແລ້ວກໍມຸງແປ້ນພ້ອມເນາະ ເປັນເຮືອນແບບບູຮານ. ອໍ ໄມ້ກະແສນພີ່ນ້ອງເນາະ ເອົາມາສານ. ໂອ້ ອະນຸລັກຮັກສາໄວ້ເດີແມ່ເດີ ນີ້ເດີ. ໂອ້ ກິນເຂົ້າກັບພຽງນີ້. ໂອ້ຍ ຊີ້ນຄວາຍ. ໂອ້ ເນາະ ຂອງ ຍັງຖ້ວມ. ຮາວນີ້ກໍຍັງຖ້ວມຢູ່ບໍ່? ບາງປີມັນແຫ້ງຫວາ. ໂອ້ ປີບໍ່ແຫ້ງກໍບໍ່ 2-3 ປີນີ້ກໍບໍ່ໄດ້ຖ້ວມ. ໄດ້ພາຍເຮືອແລ້ວເນາະ ພາຍເຮືອແລ້ວເນາະ ໄປຫາກັນເນາະ. ຄັກເລີຍ. ນ້ອງຫຼຸດຢູ່ໃນເຮືອນນັ້ນລະ. ນ້ອງມາຢືນເຮືອລະກິນ. ໂອ້ ບໍ່ມີເຮືອກໍ ໄດ້ຍິນແຕ່ຂ່າວເຂົາແຖວບ້ານກະຈາມແຖວນີ້ ກະຈາມນ້ອຍ ກະຈາມໃຫຍ່ ບ້ານຊອກ ນ້ຳຖ້ວມເຂົາວ່າ. ພີ່ນ້ອງ ຄັກອີ່ຫຼີ. ໂອ້ ເທິງຜາດານເລີຍເນາະ. ໂອ້ ພີ່ນ້ອງ ຄັກອີ່ຫຼີ ໄມ້ເຂົາເຈົ້ານີ້ ສະອອນແຕ່ໄມ້ເຂດນີ້ນະ. ໄມ້ນີ້ຈະເປັນໄມ້ແໜ້ນ ໄມ້ຈິກ ໄມ້ຮັງ ໄມ້ແດງ ພີ່ນ້ອງເອີຍ. ໂອ້ຍເນາະ ຖືວ່າເຂົາເອີ້ນວ່າຄວາມອຸດົມສົມບູນໃນເຂດນີ້ນະ. ໄດ້ເຮືອນໄມ້ນີ້ຖືວ່າສຸດຍອດແລ້ວ ຫາທີ່ຕິບໍ່ມີແລ້ວ ພີ່ນ້ອງເອີຍ. ຂະໜາດບ່າວຕຸກກໍຍັງຢາກໄດ້ ມັກເຮືອນຊົງໄມ້ຄືຈັ່ງຊີ້ ແຕ່ເຮົາເຮັດຄັກໆ ທາສະແລັກທາຫຍັງເນາະ ງາມໆໂລດ. ໃນສະໄໝແຕ່ກ່ອນນີ້ເຂົາເຈົ້າກໍຈະຍັງຕຳເຂົ້າຢູ່ນະພີ່ນ້ອງ ແຕ່ປັດຈຸບັນນີ້ບໍ່ໄດ້ຕຳແລ້ວນີ້. ເຮົາຍັງເຫັນຮ່ອງຮອຍຂອງຄົກເນາະ ຂອງຄົກທີ່ເຂົາເຈົ້າໄວ້ຕຳເຂົ້າ ເຂົາເຈົ້າກໍຍັງອະນຸລັກຮັກສາໄວ້ຢູ່ນີ້. ຕໍ່ໄປຈະບໍ່ມີເລີຍເດ້ນີ້. ນີ້ເປັນຄົກຕຳເຂົ້າ ນີ້ຄືກັນເນາະ ເປັນຄົກນີ້. ອັນນີ້ຈັກໄມ້ອີ່ສັງເຂົາເຈົ້ານີ້ ໂອ້ ບັກຍາວໆເລີຍນີ້. ຄວາມທົນທານເນາະ ຕາກແດດຕາກຝົນມັນກໍຍັງບໍ່ເປັນຫຍັງ. ໂອ້ ເສົາໄມ້ແຕ່ລະຕົ້ນ ຄືວ່າເຂດນີ້ນີ້ ສ່ວນຫຼາຍຈະມີແຕ່ໄມ້ກົມ. ເລີ່ມເຮັດເຮືອນເຮັດຊານແລ້ວນີ້ ເລີ່ມຂະຫຍາຍເນາະ. ບາງຄົນອອກໄປຢູ່ພຸ້ນ ບາງຄົນກໍຢູ່ພີ້ ອີງຕາມ ພີ່ນ້ອງເອີຍ. ໃນການຝັງດິນເນາະ ເຂົາເຈົ້າກໍຈະ ນີ້ ບາງຄົນເຂົາເຈົ້າກໍຈະເທປູນ ເທປູນ ເຂົາເຈົ້າເອົາຖົງຢາງສວມໃສ່ ນີ້ ຖົງຢາງສວມໃສ່ ໃສ່ຕີນເສົາ ຄືຊິແມ່ນເພິ່ນວ່າປ້ອງກັນປວກອີ່ຫຍັງປະມານນີ້ແຫຼະ. ນີ້ ໂອ້ ຈັກເສົານີ້ທັງໝົດນີ້ ຈັກເສົານີ້ 20 ປາຍບໍ່? ໂອ້ໂຫ 18 ເສົາ ພີ່ນ້ອງເອີຍ. ເຮັດເອງເລີຍບໍ່? ເຮັດເອງເລີຍ. ຄັກເອີຍ ເປັນຊ່າງເອງເນາະ. ບໍ່ເປັນລະ ຮຽນເຮັດນີ້ແຫຼະ. ໂອ້ ບໍ່ເປັນ. ນ້ອງເຮັດນຳລະ. ໂຕໃດຍໍບໍ່ໄດ້ ເຮັດບໍ່ໄດ້ ກໍອ້າຍນ້ອງຍໍນຳເນາະ. ແມ່ນລະ. ໄມ້ນີ້ໄມ້ຫົວໄຮ່ປາຍນາບໍ່? ເອີ ຫົວໄຮ່ປາຍນາ ຢູ່ໃນໄຮ່ໃນສວນ. ໂອ້ ເນາະ ມີໄມ້ໃຫຍ່ໄມ້ຄັກປານນີ້ເນາະ. ນີ້ພີ່ນ້ອງ ອັນນີ້ ເອົາ ຈ້າງກໍບໍ່ມີເງິນບໍ່ມີຄຳຫຍັງ. ເປັນໄມ້ຫົວໄຮ່ປາຍນາເນາະ ເອົາມາເຮັດມາສ້າງເພື່ອຊິໄດ້ເຮືອນຫຼັງໜຶ່ງເນາະ. ບາ ພີ່ນ້ອງເອີຍ ບໍ່ທຳມະດາເດ້ ທົກຫົວເລົ້າເກົາຫົວຍ່າພຸ້ນເດ້ເນາະ ເພື່ອຊິໄດ້ເຮືອນຫຼັງໜຶ່ງນີ້. ຫົວຈົນລ້ອນ ຫົວຈົນລອກພຸ້ນແຫຼະເນາະ. ແມ່ນ ເພື່ອຊິໄດ້ເຮືອນຫຼັງໜຶ່ງ ພີ່ນ້ອງເອີຍ. ສ້າງເປັນພໍ່ມັນງ່າຍ ກໍ່ເປັນເຮືອນນີ້ມັນຍາກ ພີ່ນ້ອງ. ນີ້ ອັນນີ້ຄືເຮືອນໄມ້ແບບດັ້ງເດີມບູຮານ. ໂອ້ ຄັກອີ່ຫຼີ ບ້ານເພິ່ນເມືອງເພິ່ນ. ທໍ້ແຕ່ວ່າມັນບໍ່ຢາກຄັກນຳນ້ຳຖ້ວມ ເພິ່ນວ່າເຂດນີ້ເນາະ. ເຮືອນກໍຍົກສູງໝົດ. ຄັນເຮົາເບິ່ງຍາມນີ້ນີ້ຄັກເນາະ ມາແລ້ວກໍເຮົາກໍຮູ້ສຶກວ່າມັນຄືຍຸກສະໄໝແຕ່ກ່ອນ ສະໄໝກ່ອນ ພີ່ນ້ອງເອີຍ. ແຕ່ມາເບິ່ງເວລານ້ຳຖ້ວມນີ້ ໂອ້ ເປັນຕາອີ່ຕົນສົງສານເຂົາເຈົ້າເດ້. ໂຕນີ້ກໍຊິເປັນເຮືອນຄືກັນ. ໂຕນີ້ຊິເປັນ ເຂົາເອີ້ນວ່າເຮືອຈັກເນາະ ເຮືອຈັກທີ່ເຂົາເຈົ້າເຮັດນາ ນາປັງນາແຊງກໍບໍ່ຈັກ ເປັນຖັງລຸ້ນເກົ່າຈົນໂສດເລີຍ. ໂອ້ ເປັນເຄື່ອງຈັກເກົ່າແກ່ບູຮານ ກໍເລີຍວ່າ ກໍວ່າໄດ້ເດ້ນີ້. ຕໍ່ໄປນີ້ເປັນເຄື່ອງເກົ່າແກ່ບູຮານແລ້ວເດ້ນີ້. ນີ້ເປັນເຄື່ອງຈັກ ບາງອັນມັນກໍຍັງທົນຢູ່ເດ້ນີ້. ໂຕນີ້ເຂົາເອີ້ນວ່າເຄື່ອງປັ່ນນ້ຳເນາະ ເຄື່ອງປັ່ນນ້ຳ ຈົນແຂງມາເລີຍ ລໍຊໍນີ້ເນາະ. ເຄື່ອງປັ່ນນ້ຳ ສູບນ້ຳຂຶ້ນມາ ຈົນຂາດຈົນຫຍັງໝົດແຫຼະ. ລົງໄປນີ້ເປັນນ້ຳເຊ ຕິດກັບນ້ຳເຊ ເຂົາເຈົ້າຈະເອົາຂຶ້ນມາເທິງ. ບາງທີເຂົາເຈົ້າຍ້າຍຂຶ້ນມາ ບາງທີກະມັນ ເວລາຝົນຕົກຫຍັງຕ່າງໆ ນ້ຳຖ້ວມ ແລ້ວກະມັນຈະລອຍໂຕຂຶ້ນມາຢູ່ເທິງນີ້ ເຂົາເຈົ້າກໍຈະຄ້າງໄວ້ຢູ່ເທິງນີ້ເລີຍ ໂຕທີ່ວ່າມັນໃຊ້ງານບໍ່ໄດ້ເນາະ. ກໍສາມາດອະນຸລັກຮັກສາໄວ້ ເພື່ອຈະເປັນແຫຼ່ງທ່ອງທ່ຽວໃນອະນາຄົດໃນໝູ່ບ້ານນີ້ ເພາະວ່າເປັນໝູ່ບ້ານເກົ່າແກ່ດັ້ງເດີມເດ້. ລົງໄປນີ້ຈະເປັນນ້ຳເຊນີ້ເນາະ ເປັນນ້ຳສາຍເຊເດ້ ເປັນນ້ຳສາຍເຊ. ຜູ້ເບິ່ງງົວຄວາຍສັດລ້ຽງເພິ່ນເຕັມ ກຳລັງຍ່າງໄປຫາກິນຫຍ້າກິນຄາເນາະ. ເດ້ ເຂົາເຈົ້າຊົມໃຊ້ຈາກນ້ຳຈາກທຳມະຊາດນີ້ເດ້. ເຮົາເບິ່ງ ສັງເກດເບິ່ງຈາກສາຍໄຟເນາະ ສາຍຢາງ ໂອ້ ຕໍ່ຂຶ້ນເດ້ ເປັນທໍ່ຕໍ່ຂຶ້ນເຕັມເລີຍ ທົ່ວບໍລິເວນນີ້ ນີ້ເນາະ. ອັນນີ້ຄືບັນຍາກາດໝູ່ບ້ານ ຟາກພຸ້ນໄປກໍຈະເປັນໄຮ່ເປັນນາ ແລ້ວກໍມີພູເຂົາຫີນປູນ ພີ່ນ້ອງ. ອັນນີ້ຄືບັນຍາກາດບ້ານເພິ່ນ ໃນຍາມເຊົ້າໆ ພາເອົາມາເກັບມາຝາກມາຕ້ອນ ເປັນບ້ານຍາວໆໄປທາງດ້ານພຸ້ນອີກ ເຂົ້າທາງດ້ານໃນ. ບ່ອນນີ້ຄືຊິເປັນບ່ອນເຂົາເຈົ້າປ່ອຍນ້ຳ ແຕ່ເຂົາເຈົ້າເຮັດສະໄໝທຳອິດເນາະ ມາເຖິງປັດຈຸບັນນີ້ກໍຖືວ່າເຮັດໃໝ່ແລ້ວ. ເບິ່ງເລົ້າເຂົ້າເພິ່ນເນາະ ສູງເລີຍ ບໍ່ມີໂຮງສີຢູ່ເທິງເລີຍໄດ໋ ເຮັດເປັນເຮືອນຕ່າງຫາກພິເສດອີກ. ບ້ານແຕ່ລະຫຼັງ ບ້ານຄັກເນາະ ຍົກສູງຈົນໝົດ. ເຮົາມາເບິ່ງແລ້ວກະ ບ້ານແຕ່ລະຫຼັງນີ້ກະບໍ່ຄ່ອຍມີຮົ້ວເນາະ ຈະບໍ່ຄ່ອຍມີຮົ້ວຂັ້ນເຂດແດນອີ່ຫຍັງຕ່າງໆ. ເປັນບ້ານເກົ່າແກ່ພີ່ນ້ອງ ຂະໜາດຕົ້ນໝາກມ່ວງກໍຍັງເປັນກະປູດກະປູດຢູ່ເນາະ. ໂອ້ ມີແຜນຂອບເຂດຄຸ້ມຄອງປ່າສະຫງວນເດ້ນີ້ເນາະ ມີສ່ວນຮ່ວມຂອງບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນນີ້ນະ. ຈະມີຫຼັກອີ່ຫຍັງຕ່າງໆ. ເບິ່ງເຮືອນຫຼັງນີ້ ຕົວນີ້ເປັນເລົ້າເຂົ້າ ເລົ້າເຂົ້າ ມຸງຫຍ້າ ແລ້ວກໍມຸງແປ້ນພ້ອມເນາະ. ສູງໆ ເປັນເລົ້າແບບດັ້ງເດີມ ເລົ້າເກົ່າ ໃນສະໄໝແຕ່ກ່ອນເຂົາເຈົ້າຈະຝັງດິນເດ້. ມັນຫຼາຍຟ້າຫຼາຍປີ ມັນກໍຈະເລີ່ມກິດເລີ່ມຫ້ຽນເຂົ້າ ເປັນເສົາກິ້ວໆເຂົ້າ. ໜຶ່ງກໍຖືກການກັດຈາກສັດອີ່ຫຍັງຕ່າງໆ ແລ້ວກໍອາຍຸການໃຊ້ງານເນາະ ຝັງດິນເດ້. ມັນກໍເລີ່ມກຸດເລີ່ມຫ້ຽນເຂົ້າ ແຕ່ລະເສົາເລີ່ມກຸດເລີ່ມຫ້ຽນເຂົ້າໝົດ. ເປັນເສົາດັ້ງເດີມເດ້ນີ້ໄດ໋ເນາະ ໄມ້ຂາງໄມ້ຫຍັງເພິ່ນ ຍັງແບບດັ້ງເດີມຢູ່. ເຮົາມາປັດຈຸບັນນີ້ຍັງໄດ້ເຫັນເນາະ ໄດ້ເຫັນໄດ້ຊົມ ແຕ່ມາໃນອະນາຄົດນີ້ເຮົາບໍ່ຮູ້ ບາງທີເຂົາເຈົ້າຈະເລີ່ມມ້າງເນາະ ຫຼືວ່າເລີ່ມຍ້າຍຖິ່ນຖານບ້ານເຮືອນເຂົາເຈົ້ານີ້ໄປຢູ່ເຂດໃໝ່ ກໍຈະເຫຼືອໄວ້ພຽງຄວາມຊົງຈຳໃນຮູບໃນຫຍັງຕ່າງໆນີ້ແຫຼະ ໃຫ້ໄດ້ເຫັນໄດ້ຊົມ. ນີ້ ໂອ້ ເຂົ້າໄກ່ກໍຍັງປຸກຄັກຂະໜາດ. ອັນນີ້ເປັນຢາສູບປູກເອງເນາະ ທີ່ຜູ້ເຖົ້າຜູ້ແກ່ເນາະ ໄວລຸ້ນສະກັນຫັນແຮງ ເຂົາເຈົ້າມັກສູບ ປູກໄວ້ແລ້ວກໍສູບເອງ ເວລາໄປເຮັດວຽກເຮັດງານອີ່ຫຍັງຕ່າງໆ ເຂົາເຈົ້າກໍຈະສູບ. ເບິ່ງກອງໄມ້ນີ້ເນາະ ກອງໄມ້ທີ່ເຂົາເຈົ້າມ້າງແລ້ວໄດ໋ນີ້ ເຂົາເຈົ້າມ້າງອອກຈາກເຮືອນເກົ່າເຂົາເຈົ້າ ຖືວ່າໄມ້ເກື່ອນລະດະເລີຍ ເຕັມບັນດາເດີ່ນບ້ານ ທຸນບ້ານຂອງເຂົາເຈົ້າ. ເຮືອນເຂົາເຈົ້າກໍຈະປຸກຕິດໆກັນ ແຕ່ສະໄໝຍັງນ້ອຍທີ່ບໍ່ຕຸກຍັງເຫັນຫຍ້າຄາພີ່ນ້ອງ. ມາເຖິງປັດຈຸບັນນີ້ກໍເຂດນີ້ຍັງມີຢູ່ ທີ່ເຂົາເຈົ້າກ່ຽວຫຍ້າຄາມາໄວ້ ແລ້ວກໍເພື່ອມຸງຫຍ້າເນາະ ຫຼືວ່າເອົາເຮັດເປັນບ່ອນມຸງຫຍ້າ. ເບິ່ງຂັ້ນໄດ ຄວາມສູງຂອງຂັ້ນໄດ ເພື່ອໄຕ່ຂຶ້ນໄປເອົາເຂົ້າຢູ່ແຕ່ເທິງ ກໍສຸດຍອດເທົ່ານັ້ນແລ້ວພີ່ນ້ອງເອີຍ. ນີ້ ອັນນີ້ຄືຫຍ້າຄາເນາະ ຫຍ້າຄານີ້ເປັນຫຍ້າທີ່ເຂົາເຈົ້າໃຊ້ມຸງເຮືອນໃນສະໄໝແຕ່ກ່ອນ ບໍ່ມີສັງກະສີເນາະ ບໍ່ມີກະເບື້ອງ ບໍ່ມີຫຍັງຕ່າງໆ ເຂົາເຈົ້າກໍຈະໃຊ້ນີ້ແຫຼະ ວັດຖຸດິບທີ່ຫາຈາກທຳມະຊາດລ້ວນໆ ມາ ແລ້ວກໍມາມຸງເຮືອນ ກຸ້ມຢູ່ປະມານ ຖ້າມຸງໜາແດ່ ເຮັດໜາແດ່ ສານໜາໆແດ່ ກໍຊິກຸ້ມຢູ່ປະມານ 4-5 ປີເນາະ ຫຼືວ່າ 10 ປີກໍໄດ້ເດ້ນີ້ເນາະ. ຫຼັງຈາກນັ້ນກໍຈະປ່ຽນຖ່າຍ ສະດວກສະບາຍເນາະ ມີໄດມາຮອດເຮືອນໝົດແລ້ວເນາະ. ເຮົາມີທ່າແຮງ ເຮົາກໍສາມາດເຮັດໄດ້ນີ້. ອັນນີ້ກໍເລີ່ມປຸກຫ້ອງນ້ຳ ນີ້ມີຫ້ອງນ້ຳແລ້ວນີ້ ຫ້ອງນ້ຳຕິດກັບເລົ້າພີ່ນ້ອງ ເລົ້າສະອອນ ແຕ່ເລົ້າເພິ່ນສູງ ຢາກເອົາເຂົ້າລົງນີ້ກໍຍາກພີ່ນ້ອງ. ນີ້ ໂອ້ ເຮືອນຫຼັງນີ້ພີ່ນ້ອງເອີຍ ເປັນເຮືອນຊົງລາວບູຮານດັ້ງເດີມເດ້ນີ້ໃດ໋. ອໍ ເປັນເຮືອນບູຮານດັ້ງເດີມ ດັ້ງເດີມເລີຍ. ນີ້ ມີລັກສະນະກໍຈະຄ້າຍໆກັນກັບເຮືອນຊົນເຜົ່າຜູ້ໄທເດ້ພີ່ນ້ອງນະ ຊົນເຜົ່າຜູ້ໄທນີ້ນະ ເປັນເຮືອນແບບບູຮານ ມີມຸງຫຍ້າເນາະ ແລ້ວກໍມີມຸງໄມ້ ມຸງສັງກະສີນີ້ຫາກໍມາໃໝ່. ນີ້ ເປັນເຮືອນດັ້ງເດີມ ແຕ່ກໍຈະບໍ່ຄ່ອຍມີຄົນຢູ່ແລ້ວເນາະ. ໄປ ດຽວຈະພາເຂົ້າເບິ່ງໃກ້ໆ. ເຮົາໄດ້ເຫັນບ້ານເຮືອນຂອງຊາວບ້ານໃນເຂດນີ້ ແລ້ວກໍຄິດຮອດຕອນສະໄໝຍັງນ້ອຍເນາະ ຕອນສະໄໝບ່າວຕຸກຍັງນ້ອຍໆ ກໍເຄີຍດຳລົງຊີວິດ ຫຼືວ່າເຄີຍຢູ່ກັບຖິ່ນຖານພູມລຳເນົາຄືຈັ່ງຊີ້ ກໍເຮັດໃຫ້ເຮົາຫວນຄິດຮອດອະດີດເນາະ ບ່ອນຝັງສາຍບື ບ່ອນຜືສາຍແຮ່ເນາະ ບ່ອນປູ່ຕາເນາະ ຄຸນປູ່ຄຸນຕາພາເຮັດພາສ້າງພາຢູ່ມາສະໄໝແຕ່ກ່ອນເນາະ. ເຮົາມາເຫັນຈັ່ງຊີ້ ສະພາບເຂົາເອີ້ນວ່າໝູ່ບ້ານ ຫຼືວ່າເຮືອນຊານຈັ່ງຊີ້ ແລ້ວກະເຮັດໃຫ້ເຮົາຫວນຄິດເຖິງອະດີດເດ້ເນາະ. ມັນຈະມີຕາບໍ ມີຍາຍບໍ ຫຼືມີພໍ່ເຖົ້າແມ່ເຖົ້ານັ່ງຄອຍເນາະ ຫຼືວ່ານັ່ງຂຽນຝ້າຍ ອິ້ວຝ້າຍ ອີ່ຫຍັງຕ່າງໆເນາະ. ອັນນີ້ຄືວິຖີຊີວິດຂອງຄົນລາວໃນຊົນນະບົດເນາະ ທີ່ເພິ່ນເຄີຍຢູ່ອາໄສ ຄວາມເກົ່າແກ່ເນາະ. ຖືວ່າຕົ້ນພ້າວນີ້ກໍຈົນຫັກໝົດແລ້ວພີ່ນ້ອງເອີຍ ຫັກໝົດແລ້ວນີ້. ບ້ານເພິ່ນນີ້ຕົ້ນພ້າວນີ້ຫຼາຍໆເນາະ ແຕ່ວ່າເລີ່ມຫັກໝົດແລ້ວນີ້. ອັນນີ້ກໍເປັນເຮືອນຫຼັງບັກໃຫຍ່ ເບິ່ງເລົ້າເຂົ້າເພິ່ນນີ້ໄມ້ເຕັມເລີຍນີ້ເນາະ. ໄມ້ນີ້ເພິ່ນບໍ່ທັນໄດ້ມ້າງເທື່ອເດ້ນີ້ ເອົາສຸດກົກສຸດກົກເລີຍ ເອົາມາເຮັດເສົາເລົ້ານີ້ເນາະ. ອັນນີ້ເປັນເສົາເລົ້າ ຕໍ່ໄປເຂົາເຈົ້າກໍຈະມ້າງອອກໄປຢູ່ພຸ້ນໝົດ ແລ້ວກໍຈະເຫຼືອແຕ່ນີ້ແຫຼະ ຮ່ອງຮອຍໃຫ້ໄດ້ສຶກສາຮຽນຮູ້. ໂອ້ ຄັກອີ່ຫຼີໂຕນີ້ພີ່ນ້ອງ ກະປູດ ກະປູດໄມ້ແກນລອນເນາະ ຈັກໄມ້ອີ່ຫຍັງ ຈະເອົາມາຝັງໂຊໜ້າບ້ານ. ຖ້າຢູ່ໃນເມືອງນີ້ເປັນລາຄາໄດ໋ນີ້ເນາະ. ອັນນີ້ແມ່ນເຂົາເຈົ້າບໍ່ຢູ່ເດີພີ່ນ້ອງເດີ ເຮົາບໍ່ຮູ້ວ່າເຂົາເຈົ້າຢູ່ບໍ່ ຫຼືວ່າບໍ່ຢູ່ ຫຼືວ່າອອກໄປຢູ່ບ້ານໃໝ່ ແລ້ວກໍເຫຼືອເຮືອນນີ້ໄວ້. ນີ້ເຂົາເຈົ້າເອົາໄມ້ຕັນໄວ້ເພື່ອບໍ່ໃຫ້ຄົນຂຶ້ນ ຄືຊິແມ່ນບໍ່ມີຄົນຢູ່ແລ້ວ. ເຮົາສັງເກດຈາກຖົນບ້ານເນາະ ກໍຈະເປັນແບບບໍ່ມີຄົນຢູ່ ແບບລັກສະນະແບບວ່າບໍ່ໄດ້ປັດ ບໍ່ໄດ້ກວາດ ບໍ່ໄດ້ຫຍັງຫັ້ນນະເນາະ. ແລ້ວກໍຫົວຂັ້ນໄດກໍຖືວ່າບໍ່ເຫຼື້ອມເນາະ ເກົ່າໆ ສະແດງວ່າຄົນບໍ່ຄ່ອຍຢູ່ລະ. ທາງນີ້ເພິ່ນກໍເລີ່ມເອົາດິນ ຫຼືວ່າເອົາຫີນແຮ່ເຂົ້າມາຄູນເນາະ ເອົາຫີນແຮ່ ເອົາດິນເຂົ້າມາຄູນ ເພື່ອຈະຍົກລະດັບໜ້າທາງ ເພາະວ່າໜ້າຝົນນີ້ ໂອ້ຍ ລົດນີ້ເຂົ້າບໍ່ໄດ້ເນາະ ລົດຈະເຂົ້າບໍ່ໄດ້ເລີຍພີ່ນ້ອງເອີຍ. ນີ້ ຖືວ່າເຂົາເຈົ້າເອົາດິນເຂົ້າມາໃສ່ເນາະ ເອົາມາໃສ່ ເອົາມາເສີມ ແລ້ວກໍເຮັດໃຫ້ບ້ານເຂົາເຈົ້ານີ້ສາມາດເຂົ້າໄປຊົມໃຊ້ເສັ້ນທາງເສັ້ນນີ້ໄດ້. ໄປ ດຽວຊິພາເລາະເລື້ອຍໆເນາະ ໝູ່ບ້ານໃນຊົນນະບົດພີ່ນ້ອງເອີຍ. ໂອ້ ຄັກແທ້ໂຕນີ້. ອັນນີ້ຄືຊິແມ່ນເລົ້າແບບດັ້ງເດີມ. ໂອ້ ເຂົາເຈົ້າມ້າງອອກໄປໝົດແລ້ວເດ້ເຮືອນ. ໂຕນີ້ເປັນເລົ້າດັ້ງເດີມພີ່ນ້ອງ ເລົ້າບູຮານຂອງແທ້ເລີຍໂຕນີ້ເນາະ ເປັນຍຸກແຕ່ເກົ່າເລີຍ. ນີ້ ເຂົາເຈົ້າຈະເອົາຂີ້ງົວເນາະ ຂີ້ງົວປົນກັບຂີ້ຕົມອີ່ຫຍັງປະມານນີ້ ແລ້ວກໍມາເປິໃສ່ຝາໄມ້ເຮ້ຍເນາະພີ່ນ້ອງເນາະ. ນີ້ເຂົາເຈົ້າສານ ເອົາມາເປິໃສ່ເພື່ອປ້ອງກັນບໍ່ໃຫ້ມັນຮົ່ວເນາະ ແລ້ວກໍທົນທານ. ນີ້ສູດຂອງຜູ້ເຖົ້າບູຮານສະໄໝແຕ່ກ່ອນ ເຂົາເຈົ້າຈະເຮັດຈັ່ງຊີ້ ເອົາຫວາຍກໍໄດ້ ເອົາໄມ້ ອັນນີ້ຊື່ຊິແມ່ນ ໜ້າຈະເປັນໄມ້ ເຂົາເອີ້ນວ່າໄມ້ອີ່ຫຍັງເນາະ ໄມ້ກະແສນພີ່ນ້ອງເນາະ ເອົາມາສານ ແລ້ວກໍມາເປິໆໆໆໃສ່ ນີ້ ທັງສອງສາມຂ້າງນີ້ແມ່ນໝົດເລີຍ. ໂອ້ ຄັກເວີຍ ເຂົາເຈົ້າເຮັດນີ້ນະ. ນີ້ ທາງລຸ່ມກໍຈະເປັນຄອກໄກ່ ຍ່າງໄກ່ ແລ້ວກໍຈະເປັນບ່ອນເກືອໝູເນາະ. ອັນນີ້ຄືໝູ່ບ້ານເພິ່ນໃນຊົນນະບົດ ຍັງມີແບບນີ້ຢູ່ເດ້. ງາກຄັນໄດອອກ ນີ້ ໂຕນີ້ຄັນໄດອອກແລ້ວ. ເຂົາເຈົ້າອອກຄືຈັ່ງຊີ້ກໍຈະແມ່ນບໍ່ຢູ່ແລ້ວເດ້ ຈະໄປໄຮ່ໄປສວນເນາະ ໄປໄຮ່ໄປສວນລຽບຮ້ອຍ ຄືຈັ່ງຊີ້ເນາະ. ເຫຼືອແຕ່ຮ່ອງຮອຍພີ່ນ້ອງເອີຍ ຮ່ອງຮອຍແບບໃຫ້ໄດ້ຮຽນ ໃຫ້ໄດ້ສຶກສາ. ໂອ້ ເນາະ ເຮືອນນີ້ສູງຄັກອີ່ຫຼີ ສູງເນາະ ເຮືອນນະແມ່ເຖົ້າເນາະ. ປ້ອງກັນນ້ຳຖ້ວມເນາະ ເຮັດສູງໆເລີຍ. ນ້ຳມາເນາະ ເຮັດພຽງນະ ນ້ຳຢາເພີ. ໂອ້ ເບິ່ງ ຂຶ້ນໄປເບິ່ງແດ່ເດີ. ຂຶ້ນທາງໃດນີ້ ທາງພີ້ບໍ່? ຂຶ້ນທາງນີ້ກໍໄດ້ນີ້. ໂດຍ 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 ໂດຍ. ໂອ້ ເຂົາເຈົ້າຢາກໃຫ້ໝາກພ້າວດົກພີ່ນ້ອງ ເຂົາເຈົ້າເອົາຫອຍມາໃສ່ນີ້ ເອົາຫອຍມາຫ້ອຍໃສ່ເພື່ອໃຫ້ມັນດົກ. ເບິ່ງຕີນເສົາເຂົາເຈົ້າ ເຂົາເຈົ້າຈະເຮັດເປັນສອງຂັ້ນເດ້ ໂຕຕີນມັນແທ້ໆຈະເຮັດໃຫຍ່ໆນະ ຖາກໆໆ ແລ້ວຂຶ້ນມາກໍຈະເຮັດນ້ອຍໆ. ນີ້ເບິ່ງຕົ້ນພ້າວນີ້ ໂອ້ ຄັນມັນຫຼົ່ນລົງນີ້ສັງກະສີບໍ່ລຸເລີຍບໍ່ນີ້. ເລົ້າເຂົ້ານີ້ສູງຄັກເນາະ ເຂົາເຈົ້າເຮັດຂັ້ນໄດຂຶ້ນຈັ່ງຊີ້ເລີຍນະ ເຮັດຂັ້ນໄດຂຶ້ນສູງໆນີ້ເນາະ ພຸ້ນ. ສູງຄັກອີ່ຫຼີ ມີຕົ້ນໝາກນ້ຳນົມອີກ. ຍຸກເກົ່າສະໄໝເກົ່າ. ນີ້ພີ່ນ້ອງ ທາງໜ້າບ້ານເປັນຕົ້ນນ້ຳນົມ ເຂົາເຈົ້າປູກໄວ້ກໍໄວ້ກິນໄວ້ຢ່າງນີ້ແຫຼະ. ເລີ່ມສຸກແລ້ວ ໝາກເຕັມເລີຍ. ໂອ້ຍ ສຸກແລ້ວ ຄັກເນາະ. ບໍ່ໄດ້ຂາຍບໍ່? ຂາຍກໍມັນບໍ່ມີໃຜຊື້ລູກ. ໂອ້ ຂອງຢູ່ບ້ານນີ້ມີແຕ່ຂໍກັນກິນເນາະ. ມັນບໍ່ມີໃຜຊື້ເນາະ. ຫັ້ນ. ໂອ້ ຂໍອະນຸຍາດເດີ ພຸ້ນ ກວ້າງຄັກອີ່ຫຼີເນາະ. ຂຶ້ນມາເບິ່ງທາງດ້ານເທິງນີ້ ສະອອນແທ້ເຈົ້າ ໄດ້ແຕ່ເຮືອນໄມ້ເນາະເຈົ້າເນາະ ເຮືອນໄມ້ເຮືອນງາມເນາະ. ບໍ່ງາມບໍ່ງີມລະລູກ. ໂອ້ຍ ອາຍົບອາເຢັບກໍຢູ່ໄປແຫຼະ. ງາມຄັກອີ່ຫຼີໄອ້ແມ່ເອີຍ. ໂອ້ ເຮັດຢານີ້ບໍ່? ເຮັດນ້ຳຢາ. ນີ້ຢາສູບເພິ່ນນີ້ ຢາດູດຢາສູບ. ໂອ້ ອ້າວ ນີ້ຂຶ້ນມາເທິງເຮືອນເທິງຊານເພິ່ນພີ່ນ້ອງນີ້ ອຸແອ່ງເພິ່ນນີ້ ບ່ອນຊົມໃຊ້ນ້ຳສະດວກສະບາຍ ໄດນ້ຳເຂົ້າມາຮອດພີ້ເລີຍ. ນີ້ ອັນນີ້ເພິ່ນຕາກແຫ້ງແລ້ວ ເພິ່ນກໍກຳລັງຊິກູ້ນີ້ເນາະ ກູ້ຢາ. ນີ້ເປັນປະເພດຜັກ ແລ້ວເພິ່ນກໍຈະປູກເນາະ ປູກຢູ່ເທິງນີ້ເລີຍສະບາຍ ອາໄສເອົາກະໂປະກະປ໋ອງ ເປັນຂ້ອງເປັນກະຕ່າກະຫຍັງທີ່ມັນຂາດໆນັ້ນແຫຼະ ມາແລ້ວກໍຈະເອົາມາກາເບ້ຍໄມ້ໃສ່. ນີ້ ໂອ້ ນີ້ຄົບພີ່ນ້ອງ ນີ້ມີຕົ້ນໝາກກ້ຽງຢູ່ເດ້ນີ້ໃດ ສາມາດເອົາໄປປູກໄດ້ ວ່າມັນໃຫຍ່ຂຶ້ນມາແລ້ວເອົາໄປປູກຢູ່ໄຮ່ຢູ່ສວນ. ນີ້ ອັນນີ້ເປັນເລົ້າເຂົ້າເກົ່າແຕ່ສະໄໝບູຮານດັ້ງເດີມເລີຍນີ້ ແຕ່ມັນຂາດແລ້ວເນາະ ມຸງຫຍ້າແຕ່ກ່ອນເນາະ ແລ້ວກໍຝານີ້ເຂົາເຈົ້າເອົາຂີ້ຕົມເປິ ເອົາຂີ້ຄວາຍເປິ ແມ່ນບໍ່ແມ່ເຖົ້າ? ແມ່ນແຫຼະເນາະ. ນີ້ ອັນນີ້ຄືພາບມຸມສູງທີ່ບ່າວຕຸກຢືນຢູ່ທາງດ້ານເທິງເນາະ ເທິງເຮືອນຂອງເພິ່ນ ຕົ້ນໄມ້ໃບຫຍ້າ ໂອ້ຍ ຄວາມເກົ່າຄວາມແກ່ພີ່ນ້ອງເອີຍ ຄັກ. ນີ້ ຕົ້ນງິ້ວນີ້ກໍໄດ້ ຖືວ່າບັກຈັກເທົ່າໃດເທື່ອແລ້ວນີ້ໄດເນາະ ແຕ່ມັນກໍຍັງປົ່ງຢູ່ ເປັນໝາກງິ້ວ ໝາກງິ້ວນີ້ກໍສາມາດເອົາໄປຍັດ ເຮັດເປັນໝອນໄດ້ເນາະ ເປັນເສື່ອໄດ້. ສະໄໝແຕ່ເກົ່າແກ່ບູຮານ ເຂົາເຈົ້າຈະໃຊ້ໂຕນີ້ແຫຼະ ປູກໝາກງິ້ວນີ້ໃຫ້ມັນມີປະໂຫຍດເດ້ ບໍ່ຊັ້ນເຂົາເຈົ້າບໍ່ປູກເດ້ພີ່ນ້ອງ. ໝາກນ້ຳມຸດນ້ຳນົມເນາະ ຄົບເລີຍ. ໂອ້ ບໍ່ຢ້ານມັນຫຼົ່ນໃສ່ຫຼັງຄາບໍ່ແມ່ເຖົ້າ? ໝາກພ້າວນີ້ ຈັກແລ້ວ ຈັກແລ້ວເນາະ. ຄັນມັນຫຼົ່ນ ຂອງເຂົາເບະບັກຄອນຫາ ປູກແຕ່ກີ້ບັດບໍ່ໄດ້ປຸກເຮືອນໃສ່ ແລະອັນນີ້ມັນບໍ່ມີວາງອັນນັ້ນແຫຼະ ປຸກ ປຸກເລີຍເນາະ. ປຸກເຮືອນຄົວເນາະນີ້ເນາະ. ຂໍອະນຸຍາດໄດ້ໄໝເດີ. ໂອ້ ນີ້ພີ່ນ້ອງ ເຮືອນຄົວນີ້ຄັກໄດ໋. ອັນນີ້ຊົນເຜົ່າໂຍ້ຍພີ່ນ້ອງເອີຍ ເຂົາເຈົ້າຈະປຸກເຮືອນຄົວແບບຕ່າງຫາກເດ້. ໂອ້ ເຄື່ອງປູກຂອງຝັງ ອັນນີ້ແມ່ນປູກເອົາໝົດໄດ໋ນີ້ໄດ໋ນີ້. ນີ້ ໂອ້ ມີຜັກບົ່ວເນາະ ຜັກບົ່ວນີ້ ໂອ້ ຄັກເນາະ ມີສີຂາວສີແດງເນາະແມ່ເນາະ. ນີ້ ໂອ້ ມີຜັກບົ່ວນີ້ ປູກຢູ່ເຊບໍ່? ນີ້ ບໍ່ໄດ້ໃນເຊນະ ໃນເຮືອນ ໃນເຮືອນນີ້ໂລດເນາະ. ໂອ້ ຄັກພີ່ນ້ອງນີ້ ຢູ່ໃນຫ້ອງເຮືອນຄົວນີ້ຈະມີໝົດ ອຸປະກອນເນາະ ເພື່ອໄປຫາຢູ່ຫາກິນ ບໍ່ວ່າຈະເປັນຂ້ອງ ເປັນກະຕ່າ ກະຍັງ ກະບຸງເນາະ. ພຸ້ນມີຮອດຂວານລຸ້ນເກົ່າໄດ໋ນັ້ນໃດເນາະ ລຸ້ນເກົ່າໆ. ແລະທາງເທິງນີ້ກໍຈະມີເຄື່ອງໃຊ້ຄົບເລີຍ. ອັນນີ້ຄືຄວາມພິຖີພິຖັນຂອງເຂົາເຈົ້າເນາະ ຄວາມລະອຽດນີ້. ເຂົາເຈົ້າເຮັດເຕົາໄຟນີ້ກໍຄັກເນາະ ປ້ອງກັນບໍ່ໃຫ້ມັນໄໝ້ມັນລາມເຮືອນຊານເນາະ. ບໍ່ໄດ້ເຮັດຢູ່ຕິດກັບເຮືອນເນາະແມ່ເນາະ ເຮັດຕ່າງຫາກເລີຍເນາະ. ບໍ່ໄດ້ເຮັດນາບໍ່ປີນີ້? ເຮັດ ເຮັດເນາະ. ນ້ຳຖ້ວມ ມັນຕາຍ. ໂອ້ ເລີຍເລີ່ມເລັກນ້ອຍ. ເອົາ ເຫຼືອໄພພິບັດທາງທຳມະຊາດ ຈັ່ງໄດ້ອັນເປັນຂອງເຮົາເນາະ. ເດ້ ເຂົາເຈົ້າກໍເລີ່ມເຮັດອັນນັ້ນແລ້ວເດ້. ຄອງຊົນລະປະທານນີ້ກໍ ຕໍ່ໄປເຂົາເຈົ້າໄດ້ເຮັດນາແຊງແລ້ວເນາະ. ນາປີນີ້ກໍບໍ່ຢາກເຮັດແລ້ວເນາະ. ໄດ້ເຮັດນາແຊງນີ້ເຂົ້າຫຼາຍເດ້ແມ່. ຢູ່ນຳກັນຈັກຄົນຢູ່ເຮືອນນີ້ ຫຼາຍບໍ່? ລູກສີ່ຫ້າຄົນ. ໂອ້ ຫ້າຄົນເນາະ. ລູກຢູ່ເທິງເຮືອນເຂົາເລີຍ ບັກເມຍເຂົາປະເລີຍ ເຂົາມາຢູ່ນຳເບ. ໂອ້ ເມຍປະເນາະ. ເມຍປະ ບໍ່ແມ່ນປະເມຍເນາະ. ລະມາຢູ່ພີ້. ນ້ຳນີ້ເອົາມາແຕ່ໃດ ຂຶ້ນມາແຕ່ໃສນີ້? ແຕ່ເຊພຸ້ນ. ໂອ້ ບາດນ້ຳກິນເດ້ຊະ? ເອົາ ກໍແຕ່ເຊພຸ້ນ. ກິນຢູ່ນ້ຳເຊເລີຍບໍ່ນີ້? ໂອ້ ທັງນ້ຳກິນນ້ຳໃຊ້ ກິນນ້ຳເຊເລີຍ. ໂອ້ ເນາະ ນ້ຳທຳມະຊາດອີ່ຫຼີເນາະ ກິນແບບທຳມະຊາດເລີຍ. ບໍ່ມີສະ ນ້ຳສ້າງ ນ້ຳໂຍກ ນ້ຳບາດານນີ້ ບໍ່ມີບໍ່? ບໍ່ມີ. ເຂົາບໍ່ໄດ້ເຮັດບໍ່ແຖວນີ້? ຄືບໍ່ເຫັນຢູ່ນະ. ເຮັດເລີຍນີ້ ອັນນະ ອັນນະ. ແຕ່ບໍ່ກິນ ແລ້ວມັນ ມັນຕັນ ມັນຕັນ ມັນບໍ່ໄດ້. ໂອ້ ກໍເລີຍກິນນ້ຳນີ້ຄືເກົ່າ. ກິນນ້ຳເຊນີ້ແຫຼະ. ເອົາ ຂອບໃຈເດີແມ່ເດີ. ຢູ່ດີມີແຮງ ບັນຊວນ. ໂອ້ ຄັກເນາະ ຢູ່ເຮືອນນີ້ ສະແດງວ່າບ້ານເພິ່ນນີ້ ຄອບຄົວເພິ່ນນີ້ມີສັດລ້ຽງຫຼາຍເດ້ ສະໄໝແຕ່ກ່ອນນີ້ ເຫັນມີງົວ ເຂົາງົວອີກນີ້ ເຂົາຄວາຍນີ້ ແມ່ນເຂົາງົວ ນີ້ ມີເຂົາງົວ ພີ່ນ້ອງເອີຍ ເຂົາງົວ ເຂົາຄວາຍ. ໂອ້ ອະນຸລັກຮັກສາໄວ້ເດີແມ່ເດີ ນີ້ເດີ. ຄືສະໄໝແຕ່ກ່ອນເຫັນເຂົາເຈົ້າ 2-3 ປີຫຼັງ ເຫັນເຂົາເຈົ້າມາຖາມຊື້ຕະຫຼອດ ອັນນີ້ແມ່ນບໍ່? ຊື້ເຂົາຄວາຍນີ້ເນາະ. ບໍ່ຂາຍ. ໂອ້ ລາວບໍ່ຂາຍເນາະ. ເຂົາເຈົ້າຈະຊື້ໄປ ບໍ່ຮູ້ວ່າຊື້ໄປຫຍັງ ແຕ່ສ່ວນຫຼາຍນີ້ເປັນຮ້ານອາຫານບໍ່ ຫຼືວ່າເປັນເຮືອນເປັນຊານ ເຂົາເຈົ້າຈະຊື້ໄປປະດັບປະດາເນາະ ໃຫ້ມັນຄ້ຳໃຫ້ມັນຄູນ. ນີ້ມີສອງຫົວພຸ້ນເດ້ ນີ້ ໂຕນີ້ກໍຫົວໜຶ່ງ. ໂອ້ ຄັກເນາະ. ນີ້ ເຂົາຄວາຍເນາະ ຄາລາບາວເດ້ນີ້ເດ້. ນີ້ ອັນນີ້ຄືທາງດ້ານເທິງພີ່ນ້ອງ ເຮົາໄດ້ຂໍອະນຸຍາດເພິ່ນລະ ຂຶ້ນມາຖ່າຍເຮືອນຊານຂອງເພິ່ນທາງດ້ານເທິງນີ້ເນາະ. ຕົ້ມພຽງນີ້ ເອົາ ເຊີນແຊບ ຕົ້ມພຽງນີ້. ໂອ້ ບໍ່ແມ່ນເນາະ ຕົ້ມເຫຼົ້າເນາະ. ໂອ້ ຕົ້ມນ້ຳກິນ. ເອົາ ເຊີນແຊບ ເຊີນແຊບ. ນ້ຳນີ້ເອົາມາແຕ່ເຊແມ່ນບໍ່? ແມ່ນລະ. ໂອ້ ຕົ້ມນ້ຳເຊນີ້ກິນເລີຍ. ແມ່ນແຫຼະ ດີຄືກັນ. ກິນນ້ຳດິບນີ້ບໍ່ໄດ້ເດ້ເນາະ. ໂອ້ ກິນເຂົ້າກັບພຽງນີ້. ໂອ້ ຊີ້ນຄວາຍ. ໂອ້ ເນາະ ຂອງແທ້ເລີຍພີ່ນ້ອງເອີຍ. ໜໍ່ໄມ້ ໜໍ່ໄມ້ ຊີ້ນຄວາຍນີ້ກັບໜໍ່ໄມ້. ກິນນຳດຽວຄັບ ຈັ່ງໃດ ກິນ ກິນ ພີ່ນ້ອງ ໝົກໜໍ່ໄມ້ ມີຊີ້ນຄວາຍ ມີໝົກໜໍ່ໄມ້ເນາະ ອາຫານບ້ານເຮົາພີ່ນ້ອງເອີຍ. ແຊບໆໂລດນີ້ ມີ ນີ້ໝາກຂາມອັນນີ້ ອອກຄືກັບປາກນ້ຳ. ຄັກເນາະ ອັນນີ້ມາເຮັດເຮືອນນຳກັນເນາະ. ນ້ອງມາຊ່ວຍ. ແຖວນີ້ມາຊ່ວຍກັນ ມາຊ່ວຍ ມັນເຮັດບໍ່ໄດ້ຜູ້ດຽວນີ້ໜັກ. ໃຫ້ມັນແລ້ວເນາະ ໃຫ້ມັນແລ້ວໄວ. ໂຕ ເພື່ອຊິໄດ້ ຊົ່ວຊິໄດ້ເຮືອນຫຼັງໜຶ່ງເນາະ. ໂອ້ ກະຍັງໄຄກວ່າແຕ່ກ່ອນເນາະ ສະໄໝແຕ່ກ່ອນເຂົາເຈົ້າເອົາຂວານຖາກເອົາເນາະ. ຂວານ. ດຽວນີ້ຍັງໄຄມີຈັກມີຫຍັງເນາະ. ມີຈັກມີລາງ. ເອົາໄມ້ຫົວໄຮ່ໄປນານັ້ນແຫຼະເນາະ. ແມ່ນແຫຼະ. ມາເຮັດເອົາພີ່ນ້ອງ. ໂອ້ ເຈົ້ານີ້ບໍ່ອອກເນາະ ໄປຢູ່ບ້ານໃໝ່ເນາະ. ມັນຊິໄປ ຍາມນ້ຳຈະໄປ. ໂອ້ ປຸກໄວ້ສອງບ່ອນບໍ່? ມັນຊິປຸກຢູ່. ໂອ້ ເອົາສອງບ່ອນເລີຍພີ່ນ້ອງເອີຍ. ທຶນມັນຫຼາຍ. ຍາມນ້ຳຍາມໃນລະບໍ່ໄປ ມັນບໍ່ມີນ້ຳແລ້ວກໍແລ້ວ. ຢູ່ພີ້ເນາະ. ຢູ່ພີ້. ຢູ່ພຸ້ນມັນເປັນດິນຫົວໂພນບໍ່? ດິນພູບໍ່? ດິນໂພນ ມັນເປັນພູເປັນຫຍັງຢູ່. ໂອ້ ຖ້ວມນ້ຳ. ມັນກໍບໍ່ຄັກເນາະ ບໍ່ຄັກ ຍັງບໍ່ມີນ້ຳບໍ່ຢູ່ພຸ້ນ? ບໍ່ມີນ້ຳ. ເອົານ້ຳແຕ່ພີ້ບໍ່ໄປ ແຕ່ລະເທື່ອເຂົາເຈົ້າໄປຢູ່ພຸ້ນ? ບໍ່ ມັນມີນ້ຳປະປາ. ຢູ່ພີ້ລະຫາກິນສະດວກ ມັນໃກ້ເຊ. ຢູ່ພີ້ອາໄສລົງເຊ. ອາໄສລົງເຊ. ແຕ່ວ່າຢູ່ພຸ້ນລະບໍ່ມີຫຍັງກິນເລີຍເນາະ. ນີ້ແຫຼະ. ເພິ່ນຊິມາພີ້ກໍ ໄກເນາະ. ໄກ. ຈັກຫຼັກແຕ່ນັ້ນນະ ແຕ່ປາກທາງລະເຂົ້າໄປ? ເພິ່ນຫຼັກປາຍເຂົ້າສອງພຸ້ນລະ. ໂອ້ ໜຶ່ງໜ້ອຍໜຶ່ງລະ ປະມານ 80 ແລ້ວເນາະ ໄປຢູ່ພຸ້ນເນາະ. ເຂົາເຈົ້າຈັດສັນຂ້າງໃນບໍ່ດິນນະ? ດິນຢູ່ພຸ້ນບໍ່? ແມ່ນແລ້ວ. ໂອ້ ເຮັດເປັນລັອກ ເປັນລັອກ ເປັນລັອກເລີຍເນາະ. ລັອກໄປລັອກມາ. ເປັນດິນແດງບໍ່ ຫຼືວ່າດິນແນວນີ້? ດິນແດງ. ໂອ້ ດິນແດງ. ໂອ້ ຂຸດຍາກເດ້ດິນແດງນີ້ເນາະ. ຂ້ອຍສະອອນແຕ່ໄມ້ແຖວນີ້. ໂອ້ ໄມ້ນີ້ຄັກອີ່ຫຼີ. ອ້າວ ຂອບໃຈເດີ. ໂອ້ ເບິ່ງເລົານີ້ ເຂົາເຈົ້າເອົາຂີ້ຕົມເດ້ເປິເດ້ນີ້ນະ. ອັນນີ້ເນາະ ໄມ້ກະແສນເນາະນີ້ເນາະ. ເອົາມາເຮັດນີ້ແມ່ນບໍ່? ແມ່ນແຫຼະ. ແຕ່ກີ້ແຕ່ກ່ອນອີ່ຫຼີເດ້ນີ້ນະ. ເລົາເຂົ້າ ແຕ່ວ່າເອົາໄມ້ທີ່ເອົາມາເຮັດນີ້ ໄມ້ກະແສນເປັນຝາມັນນີ້. ນີ້ ເອົາເປັນລຳເປັນລຳຂຶ້ນເລີຍ ແລ້ວກໍເອົາຂີ້ຕົມເປິ ຂີ້ຕົມປົນຂີ້ຄວາຍນີ້ເປິໄວ້ເນາະ. ຕໍ່ໄປນີ້ຊິບໍ່ມີໃຫ້ເຫັນແລ້ວເດ້ນີ້ເນາະ. ບ່ອນເຂົາເອີ້ນວ່າບໍ່ລ່ອງມັນ ເຂົາເຈົ້າກໍຈະໃຊ້ໄມ້ປີເປັນໄມ້ແກ່ນນີ້ຕອກຂັດໄວ້ນີ້. ຂອງໂບລານແຕ່ກີ້ແຫຼະນີ້. ແມ່ນ ຂອງແຕ່ເກົ່າເລີຍແຫຼະນີ້. ນີ້ມີອິ້ວພ້ອມນີ້. ອັນນີ້ເຂັນຝ້າຍເດ້ໂຕນີ້ເນາະ. ແມ່ນລະ. ນີ້ ນີ້ ອັນນີ້ເຂັນຝ້າຍໂຕນີ້ພີ່ນ້ອງ ເຂົາເຈົ້າເຮັດເອົາ ເຂັນງິ້ວເຂັນຫຍັງເດ້. ຍັງມີຢູ່ເດ້ນີ້ ນີ້ ນີ້ ແມ່ນໝົດ ຂອງເກົ່າແກ່ບູຮານ ຮັກສາໄວ້ເດີ ຢ່າໄປຈູດໄຟເດ້ໂຕນີ້ໄດ໋. ຕໍ່ໄປແລ້ວບໍ່ມີໃຫ້ລູກໃຫ້ຫຼານເບິ່ງແຫຼະ. ນີ້ ເປັນເລົາແບບດັ້ງເດີມບູຮານແທ້ໆເລີຍນີ້ເນາະ ທີ່ໝູ່ບ້ານກະຈາມນີ້. ຄວາມເກົ່າແກ່ຂອງມັນກໍເບິ່ງຈາກໄມ້ ຈາກເຮືອນ ຈາກເລົາທີ່ເພິ່ນເຮັດນີ້ແຫຼະນີ້ ຈົນມັນມີຂີ້ເຖົ່າຂີ້ຫຍັງຂຶ້ນໝົດໂອບໝົດແລ້ວເນາະນີ້ເນາະ. ນີ້ ທີ່ເພິ່ນຍັງອະນຸລັກຮັກສາໄວ້ຢູ່ ເປັນແບບເກົ່າດັ້ງເດີມ. ຕໍ່ໄປກໍຈະບໍ່ຄ່ອຍມີໃຫ້ເຫັນ ກໍຈະເຫັນໃນຄລິບວິດີໂອ ໃນພາບບັນຍາກາດທີ່ລູກທີ່ຫຼານເນາະ ລວມເຖິງບ່າວຕຸກເອງມາຖ່າຍເກັບເອົາພາບບັນຍາກາດນີ້ໄວ້ເນາະ. ເວລາເຂົາເຈົ້າມ້າງເຮືອນເນາະ ຫຼືວ່າຍ້າຍຖິ່ນຖານບ້ານເກີດເມືອງນອນໄປຢູ່ບ່ອນອື່ນ ກໍຈະບໍ່ມີໃຫ້ເຫັນແລ້ວພີ່ນ້ອງເອີຍ. ນີ້ຄືດັ່ງເຮືອນຫຼັງນັ້ນເນາະ ເຮົາກໍຈະເຫັນແຕ່ໃນພາບຄວາມຊົງຈຳໃນວິດີໂອເນາະ ທີ່ບ່າວຕຸກ ແລ້ວກໍທີມງານມາເກັບເອົາພາບບັນຍາກາດຄືຈັ່ງຊີ້ໄວ້ ມາຝາກມາຕ້ອນ. ເອົ້າ ໂອເຄທ່ານຜູ້ຊົມ ອັນນີ້ກໍເປັນຮູບພາບບັນຍາກາດເນາະ ທີ່ບ່າວຕຸກໄດ້ມີໂອກາດເດີນທາງມາໝູ່ບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງໝູ່ບ້ານແຫ່ງນີ້ເປັນຊົນເຜົ່າໂຢຍເນາະ ເຊິ່ງໝົດບ້ານໃນໝູ່ບ້ານນີ້ ອາຊີບຫຼັກຂອງເຂົາເຈົ້າກໍຄືເຮັດນາເນາະ ແລ້ວກໍເສີມເຂົ້າມາກໍຈະມີປູກມັນຕົ້ນເນາະ ແລ້ວກໍບາງຄອບຄົວຖ້າມີທ່າແຮງແດ່ ເຂົາເຈົ້າກໍຈະປູກຢາງພາລາ ແຕ່ກໍຈະເປັນສ່ວນໜ້ອຍເນາະ. ໝູ່ບ້ານນີ້ນີ້ ສ່ວນຫຼາຍນີ້ແມ່ນນ້ຳຖ້ວມພີ່ນ້ອງເອີຍ ນ້ຳຈະຖ້ວມເນາະ ໃນຊ່ວງລະດູຝົນ ຫຼືວ່າໜ້າທີ່ເຮົາເຮັດນາປີນັ້ນແຫຼະ. ແຕ່ເຂົາເຈົ້າກໍຈະເລີ່ມມີຄອງຊົນລະປະທານເຂົ້າມາເນາະ ເພື່ອຈະໃຫ້ເຂົາເຈົ້າເຮັດນາປັງ ຫຼືວ່ານາແຊງເນາະ. ເສດຖະກິດຂອງໝູ່ບ້ານນີ້ກໍຖືວ່າດີພໍສົມຄວນ ແຕ່ວ່າໄພພິບັດທາງທຳມະຊາດກໍຖືວ່າເຂົ້າມາທຳລາຍເນາະ ໃນຊ່ວງລະດູການຂອງເຂົາເຈົ້ານັ້ນເນາະ. ບ້ານເຂດນີ້ເປັນບ້ານເຮືອນຍົກສູງ ພິເສດຄືແຕ່ລະຫຼັງຄາເຮືອນຈະເປັນເຮືອນຍົກສູງໝົດເນາະ ບໍ່ວ່າຈະເປັນເຮືອນຈະເປັນເລົ້າເນາະ ເນື່ອງຈາກວ່າໜ້າຝົນນ້ຳຈະຖ້ວມເນາະ ນ້ຳຖ້ວມແລ້ວເຮັດໃຫ້ເຂົາເຈົ້າຕ້ອງໄດ້ເຮັດເຮືອນສູງໄວ້ກ່ອນ ເພື່ອປ້ອງກັນເນາະ ໄພພິບັດທາງທຳມະຊາດ ເພາະວ່າມັນໃກ້ນ້ຳສາຍເຊບັ້ງໄຟທ່ານຜູ້ຊົມ. ເອົ້າ ອັນນີ້ຄືຂໍ້ມູນເລັກໆນ້ອຍໆທີ່ນຳມາຝາກມາຕ້ອນທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກຂໍລາໄປກ່ອນ. ສະບາຍດີ.